ການສ້າງລາຍໄດ້ຂອງເພິ່ນນີ້ ຜູ້ຕິດຕາມຜ່ານເກນແລ້ວ ແຕ່ວ່າຊົ່ວໂມງນີ້ມັນຫຼຸດລົງ. ແຕ່ກ່ອນເຈົ້າເຮັດໄດ້ 3000 ປາຍເນາະ ມໍຊິຜ່ານເກນແລ້ວ ແຕ່ວ່າຕອນນີ້ມັນຫຼຸດລົງອີກ. ມັນຫຼຸດລົງຍ້ອນ ກໍບໍ່ຮູ້ດອກວ່າອະນາຄົດເບື້ອງໜ້າເພື່ອນຈະເຕີບໃຫຍ່ໄປໄກກວ່ານິດ ຫຼືວ່າເພື່ອນຈະປ່ອຍໃຫ້ນິດໄປຄົນດຽວເນາະ ອັນນີ້ເຮົາກໍຍັງບໍ່ທັນຮູ້ເນາະ. ແຕ່ວ່າຕອນນີ້ກໍຊິມາອັນນີ້ກ່ອນ ຊິມາສອນເພິ່ນກ່ອນເນາະ. ກ່ອນອື່ນໝົດ ສຸກສາວລາວໃຕ້ຢູ່ໃນເຂດເທດສະບານແຂວງເຊກອງ. ມ່ວນຢູ່ບໍ່? ຊື່ຊ່ອງເຈົ້າຄືຍາວແທ້ ນີ້ເດີ ຊື່ຊ່ອງກໍຍາວໆ ຜູ້ຕິດຕາມເພິ່ນໜຶ່ງ ຢູ່ທາງດ້ານນອກເດີ ອັນນີ້ແມ່ນບັນຍາກາດຢູ່ທາງດ້ານນອກ ເນື່ອງຈາກວ່າຢູ່ທາງໃນຫັ້ນຊິຮ້ອນໆແດ່ເນາະ ອາກາດກໍຮ້ອນຄືເງິນໃນກະເປົາເລີຍເນາະ. ໂອເຄເນາະ ແລ້ວສຳລັບຄລິບນີ້ ສາວນິດເນາະ ກໍຊິມາສອນສາວສຸກເຮັດກ່ຽວກັບຊ່ອງຢູທູບເນາະ. ແລ້ວເປັນຈັ່ງໃດກໍຝາກເບິ່ງຝາກຕິດຕາມເດີ. ເປັນຈັ່ງໃດ ແຊບຄືໜຳຢູ່ບໍ່? ເວົ້າຫຼາຍກໍຄໍແຫ້ງເນາະ. ແຊບຄືໜຳຢູ່ບໍ່? ຂອບໃຈ ຂອບໃຈ. ແຊບຄືໜຳຢູ່ເນາະ. ເພິ່ນບໍ່ມີເກືອປະສົມ ເວົ້າຫຍອກເນາະ. ໂອເຄ ແລ້ວສຳລັບອີພີນີ້ເນາະ ສາວນິດກໍຊິມາ ມາສອນ ມາບອກ ມາແນະນຳສາວສຸກເນາະ ສຳລັບເຮັດຄລິບ ຫຼືວ່າເຮັດຊ່ອງຢູທູບຫັ້ນນະ ເພາະວ່ານິດເອງກໍມັກໄປຕິດຕາມເພິ່ນຢູ່ໃນຕໍ່ໆເນາະ ມັກໄປຕິດຕາມເພິ່ນໃນຕໍ່ໆ ເພິ່ນຈະມີຄລິບ ຫຼືວ່າມີຄອນເທັນອີ່ຫຍັງຫຼາກຫຼາຍ ເພາະວ່າເພິ່ນສຸດຍອດເລີຍນະ. ຂະໜາດນິດນະ ບໍ່ເກັ່ງເນາະ ບໍ່ເກັ່ງສ່ຳສາວສຸກເລີຍ. ສາວສຸກຫັ້ນລາວຈະເກັ່ງທາງຕໍ່ໆເນາະ ແຕ່ວ່າທາງຢູທູບລາວບໍ່ທັນເຄີຍເຮັດວ່າຊັ້ນ. ແມ່ນ ເພາະວ່າເວົ້າໜ້າກ້ອງແບບນີ້ກໍຍັງບໍ່ທັນ ຍັງເຂີນ ຍັງອາຍ ຍັງເຂີນຢູ່ ຍັງເຂີນຍັງອາຍຢູ່. ແຕ່ວ່າສາວນິດຫັ້ນຖ່າຍຄລິບແລ້ວມາພາກສຽງ ອັນນີ້ສາວນິດບໍ່ຖະໜັດເນາະ ຄວາມຖະໜັດຂອງເຮົາມັນແຕກຕ່າງກັນ ແຕ່ວ່າສາວນິດເຊື່ອວ່າລາວຕັ້ງໃຈ ລາວຕັ້ງໃຈເຮັດທີ່ສຸດ. ຂະໜາດສາວນິດເອງຍັງ ໂອ້ ແບບລາວຄືເກັ່ງແທ້ ຕັດຕໍ່ ຫຼື ພາກສຽງອີ່ຫຍັງ ແບບວ່າ ໂອ້ ເວົ້າເປັນຕາເບິ່ງເນາະ ໜ້າເບິ່ງວ່າຊັ້ນຊະ. ຄືນີ້ຖ້າວ່າຊິເຮັດ ຄັນວ່າເພິ່ນມາເຮັດຄລິບ ຫຼືວ່າມາເຮັດທາງຢູທູບນີ້ ສາວນິດວ່າໜ້າຈະດີກວ່າເນາະ. ເພາະວ່າຫຍັງ? ເພາະວ່າເປີເຊັນລາຍໄດ້ຈາກຢູທູບນະ ມັນຈະດີ ມັນຈະມີລາຍໄດ້ ຢ່າງຈັ່ງໃດມັນກໍມີລາຍໄດ້ເນາະ ມັນຂຶ້ນກັບຍອດວິວ. ເພາະວ່າທາງຕໍ່ໆ ແອັບດຳເນາະ ແລ້ວກະແອັບຟ້າຫັ້ນ ທາງປະເທດລາວແມ່ນຍັງບໍ່ໄດ້ເດີທຸກຄົນ. ແມ່ນ ບໍ່ມີສິດເນາະ ບໍ່ມີສິດສ້າງລາຍໄດ້ໄດ້ຈາກແອັບດຳກັບແອັບຟ້າ. ຖ້າຈະໄດ້ກໍຄືໄດ້ຈາກການຂາຍເຄື່ອງເນາະ. ແມ່ນ ແຕ່ວ່າຄືຂາຍເຄື່ອງກະເຮົາບໍ່ມີທຶນ ຢ່າງທີ່ຮູ້ຫັ້ນແຫຼະ ເອັຟຊີເນາະ. ກະນີ້ກະຢາກມີລາຍໄດ້ເພີ່ມ ຢາກມີລາຍໄດ້ເສີມວ່າຊັ້ນຊະ. ແມ່ນ ກະຊິລອງເຮັດທາງ ມີລາຍໄດ້ເສີມ ຢູທູບເບິ່ງ ບາງທີວ່າຊິມີລາຍໄດ້ຈາກຢູທູບອີກ ເພື່ອເຕີມຕື່ມກັນໄປເນາະ ເພື່ອໄດ້ ພໍໄດ້ຊື້ເກືອແປ້ງນົວ ໝາກພິກ ປາແດກ. ໂອເຄ ດຽວສາວນິດກະ ກ່ອນອື່ນໝົດເນາະ ສາວນິດຊິມາ ສຳລັບການຕັດຕໍ່ຂອງລາວ ນິດເອງກະບໍ່ຮູ້ວ່າລາວເກັ່ງທາງແອັບໃດເນາະ ແຕ່ວ່າສຳລັບສາວນິດແລ້ວ ສາວນິດກະມີແອັບທີ່ວ່າຄິດວ່າຖະໜັດແດ່ເນາະ ມີແອັບຕັດຕໍ່ທີ່ວ່າຖະໜັດແດ່ ຫຼືວ່າບາງທີກະຍ້ອນວ່າບໍ່ເຄີຍຕັດຕໍ່ທາງແອັບອື່ນ ກະເລີຍບໍ່ເປັນເນາະ ກະຊິສອນແຕ່ທາງແອັບທີ່ສາວນິດຕັດຕໍ່ເປັນ. ແລ້ວກະຢາກແນະນຳສາວສຸກຕື່ມເນາະ ສຳລັບການເຮັດຄລິບ ມັນບໍ່ແມ່ນເລື່ອງງ່າຍເນາະ ກະບໍ່ໄດ້ແນະນຳແຕ່ສາວສຸກເນາະ ແນະນຳໝົດທຸກຄົນເນາະ ທີ່ວ່າ ໃຜກຳລັງຊິເລີ່ມເນາະ ແມ່ນ ໃຜກຳລັງຊິເລີ່ມ ເຮັດຄລິບ ແມ່ນ ໃຜທີ່ວ່າກຳລັງຊິເລີ່ມເຮັດຄລິບ ຢາກໃຫ້ຮູ້ໃນຈຸດທີ່ວ່ານິດເຄີຍຜ່ານມາເນາະ ແລ້ວກະນິດກະຄິດວ່າ ຢູທູບເບີຫຼາຍຄົນເນາະ ກະຊິຜ່ານຈຸດດຽວກັນ ຕ່າງແຕ່ວ່າຊິຜ່ານແບບໃດເນາະ ຊິແຕກຕ່າງກັນແບບໃດຊື່ໆເນາະ ກະຊິຜ່ານມາໝົດທຸກຄົນນັ້ນແຫຼະ. ກ່ອນອື່ນໝົດເນາະ ກະຕ້ອງມີເວລາ ສຳຄັນເລີຍວ່າຕ້ອງມີເວລາ. ແລ້ວທີສອງ ຂະຫຍັນ ຂະຫຍັນເນາະ ມີເວລາເຮັດຄລິບ ແລ້ວກະຂະຫຍັນລົງຄລິບສະໝ່ຳສະເໝີ ບໍ່ແບບວ່າລົງທຸກມື້ ບໍ່ໃຫ້ຂາດເນາະ ບໍ່ໃຫ້ຂາດຫັ້ນນະ. ເພາະວ່າຢູທູບເພິ່ນກະຊິນຳສົ່ງຄລິບຂອງເຮົາໄປເລື້ອຍໆ ຂຶ້ນກັບຄວາມຂະຫຍັນ. ຕົວຢ່າງວ່ານັກຮຽນເນາະ ນັກຮຽນມາໂຮງຮຽນບໍ່ເຄີຍຂາດນີ້ ອາຈານກະເຫັນວ່າ ໂອ້ ນັກຮຽນຄົນນີ້ດຸ ແບບວ່າໃຫ້ໝາກ 10. ແຕ່ຖ້າວ່ານັກຮຽນຄົນໃດທີ່ແບບວ່າມາຮຽນແລ້ວ ແບບວ່າຂາດໆເຂີນໆເນາະ ຕົວຢ່າງວ່າອາທິດໜຶ່ງມາຢູ່ມື້ໜຶ່ງສອງມື້ ແບບຊີ້ຫັ້ນນະ ກະປັບໝາກສິບ ປະມານນັ້ນຫັ້ນນະທຸກຄົນເນາະ. ກະຊິ ເພິ່ນກະຢາກເຫັນຄວາມຂະຫຍັນຂອງເຮົາ. ສຳລັບຍອດວິວແມ່ນບໍ່ຢາກໃຫ້ຄາດຫວັງກັບຍອດວິວ ແລະກະບໍ່ຢາກໃຫ້ ເຮັດຢູທູບນະ ຢາກໃຫ້ເຮັດແບບວ່າຄວາມສຸກຂອງເຮົາເນາະ ເຮົາເຮັດແບບສະບາຍໆ ບໍ່ຕ້ອງຊີຣຽສກັບຍອດວິວ ຫຼືວ່າບໍ່ຄາດຫວັງອີ່ຫຍັງຫຼາຍກັບຢູທູບເນາະ. ໄດ້ກະເອົາ ສຳລັບ ອັນນີ້ແມ່ນສຳລັບສາວນິດເດີ ໄດ້ກະເອົາ ບໍ່ໄດ້ກະບໍ່ເປັນຫຍັງເນາະ. ຖ້າວ່າຍອດວິວດີກະ ອໍ ຮູ້ສຶກດີໃຈວ່າ ອໍ ຄລິບນີ້ຍອດວິວດີໃດ໋ ຄົນມັກເບິ່ງແບບນີ້. ແຕ່ຖ້າວ່າຄລິບໃດຍອດວິວບໍ່ດີກະບໍ່ຕ້ອງນ້ອຍໃຈເນາະ ບໍ່ຕ້ອງນ້ອຍໃຈ ຖືຊະວ່າ ເອີ ຍອດວິວບໍ່ດີກະບໍ່ເປັນຫຍັງ ສະສົມກັນໄວ້ ເຕີມຕື່ມກັນໄປ ເພື່ອເພີ່ມຊົ່ວໂມງໃນການຮັບຊົມ. ແລ້ວກະຄິດວ່າຕໍ່ໆໄປກະ ຖ້າວ່າຊ່ອງເຮົາເຕີບໃຫຍ່ແລ້ວ ກະຊິມີຜູ້ຄົນເຂົ້າມາເບິ່ງຍ້ອນຫຼັງໃຫ້ແຫຼະ. ແມ່ນ. ເອົາເນາະ ກະຢ່າງທີ່ຮູ້ຫັ້ນແຫຼະ ຕ້ອງອົດທົນ ແລ້ວກະຂະຫຍັນ ແລ້ວກະມີເວລາເຮັດກັບມັນເນາະ ເຮັດກັບຄລິບ ອົດທົນ ຂະຫຍັນ ແລ້ວກະແຮງກົດດັນຈາກກະແສດຣາມາອີ່ຫຍັງກະມີເນາະ. ສາວນິດກະເຈີຄືກັນ ເຈີ ບາງທີກະມີຕຳໜິຕິຊົມ ແຕ່ວ່າເຮົາກະເກັບເອົາມາເປັນບົດຮຽນ. ຖ້າວ່າສິ່ງໃດທີ່ເຂົາຄອມເມັນມາທາງດ້ານດີ ເຮົາກະຖືວ່າດີໄປເນາະ. ຖ້າວ່າຄອມເມັນໃດໄປທາງລົບ ຫຼືແນວໃດ ຖ້າວ່າເປັນຄອມເມັນທາງດ້ານລົບນີ້ ມັນກະມີຫຼາຍລົບເນາະ. ບາງທີກະດຣາມາແບບທາງບໍ່ດີ ເຮົາກະພຽງແຕ່ເຮົາກະບໍ່ເກັບມາໃສ່ໃຈ ແລ້ວກະຄອມເມັນດ້ານລົບ ແບບວ່າຕຳໜິຕິຊົມ ອັນນີ້ເຮົາກະເກັບໄວ້ເປັນບົດຮຽນວ່າຊັ້ນຊະ. ຕົວຢ່າງວ່າ ຄລິບແບບນີ້ຖືກຄອມເມັນເວົ້າມາແບບນີ້ໄດ໋ ໂອ້ ມັນໜ້າຈະບໍ່ໂອເຄ ຫຼືວ່າເຮົາຄິດວ່າໜ້າຈະບໍ່ດີ ເຮົາກະບໍ່ເຮັດອີກຫັ້ນນະ. ແຕ່ຖ້າວ່າຄລິບໃດແບບວ່າ ຄອມເມັນອອກມາດີນີ້ກະເຮັດເນາະ ເຮັດໄປເລື້ອຍໆ. ກະຄືສາວນິດເອງກະເຮັດຕາມຄຳຂໍຂອງ FC ຫຼືວ່າຄອມເມັນຂອງ FC ສ່ວນຫຼາຍ. ຕອນນີ້ກະກຳລັງທະຍອຍເຮັດຢູ່ ກະມີແຕ່ເນາະ ຊິລິເລີ່ມເລີຍ ຊິເປັນອາຈານ ອາຈານສອນອາຈານ ເພາະວ່າເພິ່ນເປັນອາຈານຕໍ່ໆເນາະ ເພິ່ນເປັນອາຈານແອັບດຳ. ແຕ່ສາວນິດຫັ້ນກະບໍ່ແມ່ນວ່າອາຈານດອກເນາະ ເປັນນັກຮຽນ ກະຊິມາແລກປ່ຽນຄວາມຮູ້ນຳກັນ. ກ່ອນອື່ນໝົດເນາະ ໃສຊື່ຊ່ອງ ຜູ້ຕິດຕາມຮອດໃສແລ້ວ? ກຳລັງໄດ້ພັນກວ່າເນາະ. ກຳລັງໄດ້ພັນກວ່າ. ຊື່ຊ່ອງ ໂອ້ ສັນຍານກະຊ້າເດີ. ຮູບໜ້າປົກກະໂຕເກົ່າໂຕແກ່ແຕ່ດົນໆແລ້ວນະ ບໍ່ໄດ້ປ່ຽນນະ. ນີ້ເນາະ ສາວສຸກ ສຸກສາວລາວໃຕ້ ສຸກສາວລາວໃຕ້ ຢູ່ໃນເຂດເທດສະບານແຂວງເຊກອງ. ມ່ວນຢູ່ບໍ່? ຊື່ຊ່ອງເຈົ້າຄືຍາວແທ້. ນີ້ເດີ ຊື່ຊ່ອງກະຍາວໆ. ຜູ້ຕິດຕາມເພິ່ນ 1,100 ປະມານ 70 ປາຍທ່ານເນາະ. ໂດຍ ສາວນິດເນາະ ກະຊິໄປແປະລິ້ງ ຫຼືວ່າແປະຊ່ອງຂອງສາວສຸກ ສຸກສາວລາວໃຕ້ ຢູ່ໃນເຂດເທດສະບານແຂວງເຊກອງເນາະ ຊິໄປແປະໃນຊ່ອງຂອງສາວນິດພາຊົມເນາະ. ຈັ່ງໃດກະຝາກ FC ທຸກຄົນເນາະ ໄປຕິດຕາມເບິ່ງຊ່ອງເພິ່ນແດ່ ເພາະວ່າຊ່ອງຂອງເພິ່ນຫັ້ນກະຄລິບຫຼາຍຢູ່ເນາະ ແຕ່ວ່າສ່ວນຫຼາຍແມ່ນຄລິບຊັອດເດີ. ສຳລັບຄລິບຍາວກະຊິມີຢູ່ເນາະ. ເອົາຄລິບລົງເມື່ອວານນີ້ ຄູນເບິ່ງຄູນໜຶ່ງ. ເພາະວ່າຫຍັງ ສາເຫດທີ່ວ່າຄົນເບິ່ງບໍ່ຫຼາຍເນາະ ກະຄືເຮົາລົງຄລິບບໍ່ສະໝ່ຳສະເໝີ. ອັນນີ້ແບບວ່າຈາກປະສົບການຂອງນິດເອງນະ ກະຄືເຮົາລົງຄລິບບໍ່ສະໝ່ຳສະເໝີແລ້ວ ຢູທູບເພິ່ນບໍ່ນຳສົ່ງເນາະ ເພິ່ນບໍ່ນຳສົ່ງ. ຄັນວ່າເຮົາລົງທຸກມື້ ທຸກມື້ ທຸກມື້ ຄົນຊິເບິ່ງຫຼືບໍ່ເບິ່ງກະຢ່າ ແຕ່ວ່າເອົາລົງທຸກມື້ນະ ມັນບໍ່ມີຄລິບໜຶ່ງກະຄລິບໜຶ່ງເນາະ. ສາວນິດຄິດວ່າບໍ່ມີຄລິບໜຶ່ງກະຄລິບໜຶ່ງທີ່ວ່າຢູທູບເພິ່ນຊິໂປຣໂມດ. ດຽວສາວນິດຊິເອົາຊ່ອງຂອງສາວສຸກເນາະ ໄປແປະໃນລິ້ງຂອງ ໄປແປະໃນໜ້າຊ່ອງຂອງສາວນິດ. ຈັ່ງໃດກະຝາກ FC ທຸກຄົນເນາະ ຝາກ FC ທຸກຄົນ ຝາກ FC ຂອງສາວນິດເໝິດສູ່ຜູ້ສູ່ຄົນເນາະ ໄປຕິດຕາມຊ່ອງຂອງສາວສຸກ ສຸກສາວລາວໃຕ້ແດ່ເນາະ ເພາະວ່າເພິ່ນກະກຳລັງລິເລີ່ມເນາະ. ຕອນນີ້ສາວນິດເອງກະກຳລັງ ຜູ້ຕິດຕາມກະຍັງບໍ່ຫຼາຍດອກ ແລ້ວກະຄິດວ່າມັນເປັນແນວທາງຂອງເຮົານະ ກະເລີຍຢາກເຮັດ ແລ້ວກະຢາກເຕີບໃຫຍ່ໄປນຳກັນກັບເພື່ອນເນາະ. ໂດຍ ກະບໍ່ຮູ້ດອກວ່າອະນາຄົດເບື້ອງໜ້າເພື່ອນຈະເຕີບໃຫຍ່ໄປໄກກວ່ານິດ ຫຼືວ່າເພື່ອນຈະປ່ອຍໃຫ້ນິດໄປຄົນດຽວເນາະ ອັນນີ້ເຮົາກໍຍັງບໍ່ທັນຮູ້ເນາະ. ແຕ່ວ່າຕອນນີ້ກໍຊິມາອັນນີ້ກ່ອນ ຊິມາສອນເພິ່ນກ່ອນເນາະ ກ່ອນອື່ນໝົດ. ຊັ້ນແຫຼະ ມີແຕ່ ເບິ່ງອັນນັ້ນ ເບິ່ງ ບິ່ງຕົວຊົ່ວໂມງເຮົານະ ເຮົາໄດ້ຈັກຊົ່ວໂມງ. ອໍ ສຳລັບຊົ່ວໂມງບໍ? ເບິ່ງຊົ່ວໂມງ. ສຳລັບຊົ່ວໂມງແມ່ນເບິ່ງໃນ YouTube Studio. YouTube Studio ເນາະ. ສຳລັບຊົ່ວໂມງຮັບຊົມຂອງເພິ່ນໃນຕອນນີ້ ກະເພິ່ນເຮັດເວລານາທີໄປແລ້ວ. ນີ້ເບິ່ງຢູ່ໃນນີ້ ຍອດຫຍັງ ຕະຫຼອດອາຍຸ ຕະຫຼອດອາຍຸ ນີ້ ເພິ່ນເຮັດເວລານາທີໄປແລ້ວ 3119 ຊົ່ວໂມງ. ໃກ້ແລ້ວເດ້ທຸກຄົນ 3119 ຊົ່ວໂມງ. ຍັງອີກເທົ່າໃດ? ຍັງອີກ ການສ້າງລາຍໄດ້ຂອງເພິ່ນນີ້ ຜູ້ຕິດຕາມຜ່ານເກນແລ້ວ ແຕ່ວ່າຊົ່ວໂມງນີ້ມັນຫຼຸດລົງ. ແຕ່ກ່ອນເຈົ້າເຮັດໄດ້ 3000 ປາຍເນາະ ມໍຊິຜ່ານເກນແລ້ວ ແຕ່ວ່າຕອນນີ້ມັນຫຼຸດລົງອີກ. ມັນຫຼຸດລົງຍ້ອນຫຍັງ? ຍ້ອນວ່າເຮົາເຮັດບໍ່ສະໝ່ຳສະເໝີ ແລ້ວເຮົາເຮັດກາຍປີ ກາຍກຳນົດຂອງ YouTube. ນີ້ແມ່ນບໍ່? ແມ່ນ. ທີ່ຈິງແລ້ວ 3000 ມັນກໍຕ້ອງຈະຮອດນີ້ເນາະ. ອໍ ແຕ່ວ່ານີ້ມັນຫຼຸດລົງຫຼາຍ. ບັດລະຕ້ອງໃຫ້ມັນເຕັມນີ້ບໍ່? ແມ່ນ ຊົ່ວໂມງຕ້ອງເຕັມນີ້. ຖ້າວ່າເຕັມນີ້ແລ້ວຄືຜ່ານເລີຍ ເພາະວ່າຜູ້ຕິດຕາມຈະຜ່ານແລ້ວ. ວ້າວ ຄືຍັງໄກເນາະທຸກຄົນ ຄືຍັງໄກ ຍັງໄກເນາະ. ເຮົາຕ້ອງເຮັດແນວໃດໃຫ້ຊົ່ວໂມງມັນຜ່ານໄວ? ເຮົາຕ້ອງເຮັດແນວໃດແດ່? ຖ້າຢາກໃຫ້ຊົ່ວໂມງຜ່ານໄວບໍ? ກະມີແຕ່ພະຍາຍາມເຮັດຄລິບເນາະ ເພື່ອໃຫ້ມີຄົນຮູ້ຈັກຫຼາຍຂຶ້ນ. ເຮັດຄລິບ ຄລິບຊັອດ ຫຼືວ່າຄລິບຍາວ. ຖ້າວ່າຄລິບຍາວນີ້ມັນຊິເພີ່ມຊົ່ວໂມງຫຼາຍກວ່າ ແລ້ວກະສຳຄັນແມ່ນ ຖ້າວ່າເຮົາເຮັດຄລິບແລ້ວມີຄົນຮູ້ຈັກແລ້ວ ໄລຟ໌ສົດເນາະ. ໄລຟ໌ສົດ. ແມ່ນ ສາວນິດເອງກະເຮັດ ອັນນີ້ແບບວ່າເປັນແນວທາງເພື່ອຢູທູບມືໃໝ່ເນາະ ຢູທູບເບີມືໃໝ່ເດີ. ສຳລັບອັນສາວນິດເອງເນາະ ກະລິເລີ່ມມາຈາກນັ້ນເນາະ ໜຶ່ງມາເຮັດຄລິບຍາວ ແລ້ວກະຊັອດລົງສະໝ່ຳສະເໝີ ຄລິບຍາວກະລົງທຸກມື້ເນາະ ລົງສະໝ່ຳສະເໝີ ແລ້ວກະຄລິບຊັອດກະລົງ ຖ້າວ່າເຮົາມີກະລົງ ຖ້າວ່າບໍ່ມີກະບໍ່ລົງກະໄດ້ເນາະ. ແຕ່ວ່າຄລິບຊັອດນະ ມັນເປັນຄລິບແບບວ່າເຮົາສ່ຳໃດສ່ຳໜຶ່ງກະໄດ້ຫັ້ນນະ ມັນມີເວລາເຮັດຢູ່ດອກຄລິບຊັອດ ແຕ່ວ່າຄລິບຍາວມັນຕ້ອງໃຊ້ເວລາຫຼາຍເນາະ ຕ້ອງໄປຖ່າຍຄລິບໂນ່ນນີ້ນັ້ນຫັ້ນນະ. ແຕ່ວ່າຖ້າວ່າຊິໃຫ້ດີແມ່ນໄລຟ໌ສົດເນາະ. ຖ້າວ່າມີຜູ້ຄົນເຂົ້າເບິ່ງຫຼາຍ ແລ້ວເຮົາກະຊິໄດ້ຊົ່ວໂມງຈາກນັ້ນ ແລ້ວກະໄດ້ຜູ້ຕິດຕາມຈາກການໄລຟ໌ສົດ. ແຕ່ໄລຟ໌ສົດກະເນາະ ຖ້າວ່າຄົນບໍ່ຮູ້ຈັກເຮົານະ ໜ້ອຍນັກຄົນຊິເບິ່ງເຮົາທຸກຄົນ. ສາວນິດເອງເນາະ ເປັນຄົນລິເລີ່ມມາຈາກນັ້ນຄືກັນ ໄລຟ໌ສົດນະ ແທບຊິບໍ່ມີຄົນເບິ່ງເລີຍກະມີ FC ກະມີຢູ່ຄົນເບິ່ງຄົນໜຶ່ງສອງຄົນ ບາງທີເຂົາເບິ່ງຊື່ໆ ເຂົາບໍ່ຄອມເມັນ ເຮົາກະບໍ່ຮູ້ຈັກຊິເວົ້າອີ່ຫຍັງຫັ້ນນະ. ນັ້ນແຫຼະ ແມ່ນຢູ່ວ່າເຮົາໄລຟ໌ສົດ ແຕ່ວ່າມັນຕ້ອງມີຄົນເບິ່ງເຮົາ ເຮົາຈັ່ງຊິໄດ້ຊົ່ວໂມງນັ້ນຫັ້ນນະ. ແມ່ນ ຕ້ອງມີຄົນເບິ່ງ ແມ່ນ ຕ້ອງມີຄົນເຂົ້າເບິ່ງ. ແລ້ວຄືນີ້ນີ້ເນາະ ເວລາຂອງເພິ່ນນີ້ ໃນໜ້າແດັຊບອດນີ້ ໃນໜ້າແດັຊບອດມືອາຊີບຫັ້ນ ເວລາຂອງເພິ່ນແມ່ນ 3000 ປາຍ ຊິເຂົ້າ 4000 ແລ້ວເນາະ. ແຕ່ວ່າລາວເຮັດຊ່ອງມານີ້ ແລ້ວລາວປ່ອຍປະລະເລີຍມາດົນເນາະ. ມັນກະເລີຍລົດເວລາ ມັນລົບເວລາລົງໄປອີກ ມັນລົບເວລາລົງໄປອີກ. ຕອນນີ້ນີ້ ຄືເຈົ້າຕ້ອງພະຍາຍາມເຮັດ ແຕ່ວ່າຖ້າຄລິບຂອງເຈົ້າແບບເປັນກະແສ ຫຼືວ່າໄວຣັລແລ້ວ ມັນຈະເຕັມເລີຍ ເພາະວ່າຍອດວິວ ຖ້າວ່າຍອດວິວສູງແມ່ນມັນຈະ ອັນ ຂຶ້ນໄວ ຂຶ້ນໄວ. ສຳລັບຊົ່ວໂມງ ບໍ່ຕ້ອງຢ້ານກະໄດ້ເນາະວ່າຊິບໍ່ຜ່ານ ຂໍແຕ່ວ່າເຮົາ ເຮັດເລື້ອຍໆ ເຮັດເລື້ອຍໆ ສະໝ່ຳສະເໝີ ເຮັດຄລິບເລື້ອຍໆ. ບັດນີ້ຊິບໍ່ໄດ້ໄລຟ໌ສົດກັບສາວນິດບໍ່? ຊິບໍ່ໄດ້ໄປຫາສາວນິດໄລຟ໌ສົດນຳກັນບໍ່ບັດນີ້? ໄດ້ຄືກັນ ຄັນມີເວລາໄລຟ໌ນຳກັນກະໄດ້ຄືກັນເນາະ. ໄດ້ຄືກັນ. ເຮັດຈັ່ງໃດ ມີຫຍັງກະຊ່ວຍເຫຼືອກັນໄປເນາະ. ສ່ວນຫຼາຍນີ້ໄດ້ຜູ້ຕິດຕາມຈາກໃສ? ໜ້າຈະແມ່ນຈາກຊັອດ ເພາະວ່າມັກເອົາຄລິບສັ້ນລົງໃນຊັອດ. ຈາກຄລິບຊັອດເນາະ. ແລ້ວເຄີຍໄລຟ໌ສົດບໍ່? ເມື່ອກ່ອນເຄີຍຢູ່ ແຕ່ແບບວ່າບໍ່ໄດ້ ເອີ້ນວ່າຫຍັງ ເຮົາບໍ່ໄດ້ໃຫ້ເຂົາເບິ່ງນຳ ເຮົາຕັ້ງຄ່າເປັນສ່ວນໂຕເຮົານະ. ອໍ ຄືບໍ່ຕັ້ງໃຫ້ເຂົາເບິ່ງນຳ? ມັນບໍ່ມີຄົນເຂົ້າມາເບິ່ງ ກະເລີຍແບບວ່າຕັ້ງຄ່າເປັນສ່ວນໂຕ. ບໍ່ ອັນນີ້ໝົດເດ້ນີ້. ແມ່ນ ຕັ້ງຄ່າສ່ວນໂຕໝົດ. ຄືບໍ່ ອັນນັ້ນເປັນສາທາລະນະເລີຍ ເພາະວ່າມັນຈະໄດ້ຊົ່ວໂມງຈາກນີ້ແຫຼະ. ມັນຈະໄດ້ຊົ່ວໂມງຈາກເຮົາເປີດເປັນສາທາລະນະ. ຊັ້ນຊິເລີ່ມຈາກມື້ໃດເນາະ ຊິໄລຟ໌ສົດນີ້? ເລີ່ມຈາກມື້ນີ້ເລີຍ. ວ້າວ ເລີ່ມຈາກມື້ນີ້ເລີຍ. ດຽວສາວນິດຊິໄລຟ໌ສົດເນາະ ເພື່ອໂປຣໂມດເພື່ອນແດ່. ປີໜຶ່ງທີ່ແລ້ວແລ້ວນີ້ ປີໜຶ່ງ ເຈົ້າຕ້ອງເປີດເລີຍ ເພາະວ່າຖ້າເປີດເລີຍແລ້ວຊົ່ວໂມງມັນຈະນັບເລີຍ ຖ້າເຈົ້າບລັອກແບບນີ້ຊົ່ວໂມງມັນບໍ່ນັບ. ແມ່ນ. ສຳລັບການໄລຟ໌ສົດຂອງເພິ່ນກໍມີຢູ່ເນາະ ກໍມີຄົນເບິ່ງ 93 ຄົນ 43 ຄົນເດ້. ນີ້ກໍມີຄົນເບິ່ງນີ້ 268 ຖືວ່າດີເດ້ນີ້. ສາວນິດໄລຟ໌ສົດຄັ້ງແລກນະທຸກຄົນ ຄັ້ງແລກເດ້ນີ້ 93 ບໍ່ແມ່ນຢາກເວົ້າເນາະ ສາວນິດໄລຟ໌ສົດຄັ້ງແລກ ຄົນເບິ່ງຫ້າຄົນ ສູງສຸດແມ່ນຫ້າຄົນເນາະ ແລ້ວກະບໍ່ເຄີຍໄລຟ໌ສົດແດ່ນະ ແລ້ວກະເລີຍເຫັນວ່າຄົນເບິ່ງໜ້ອຍ ກໍເລີຍລຶບເນາະ ລຶບໄລຟ໌ສົດນັ້ນ. ກໍເລີຍ ແລ້ວກໍມາລິເລີ່ມໃໝ່ນີ້ແຫຼະ ແລ້ວຜູ້ຄົນຮູ້ຈັກ ເລີ່ມຮູ້ຈັກ ດຽວນີ້ກໍໄລຟ໌ສົດກໍບໍ່ຫຼາຍດອກເນາະ ກໍຄົນເບິ່ງກໍ 400-500 700-800 ເຮົາກໍດີໃຈວ່າຊັ້ນຊະ. ຄືດຽວນີ້ກໍຄັນໄລຟ໌ສົດກັບເພື່ອນແດ່ກໍຫຼັກພັນເນາະ ພັນ ຫຼືວ່າ 2000 3000 4000 5000 6000 ແຕ່ວ່າບໍ່ທັນຮອດໝື່ນເດີ. ຕອນນີ້ສາວນິດໄລຟ໌ສົດ ຄົນເບິ່ງກໍບໍ່ທັນຮອດໝື່ນເນາະ ແຕ່ຖ້າຮອດໝື່ນນະ ຊົ່ວໂມງກໍໜ້າຈະຜ່ານໄວເນາະ. ແມ່ນ ນີ້ເນາະ ຊ່ອງຂອງ ກໍຄືເຂົ້າເນື້ອຫາ ແລ້ວກໍມາເບິ່ງໃນຊ່ອງ ມີຄລິບຊັອດເອົາລົງເມື່ອວານນີ້ເລີຍ 2000 ປາຍ. ນີ້ ຂໍ້ມູນວິເຄາະນີ້ແມ່ນຊົ່ວໂມງ ແລ້ວກໍເຂົ້າເບິ່ງໃນແດັຊບອດນີ້ກໍໄດ້. ສຳລັບໜ້າຕ່າງຂອງຢູທູບເພິ່ນກໍຊິປະມານນີ້ເນາະ. ແລ້ວສຳລັບການຕັດຕໍ່ເດ ຕອນນີ້ສາວສຸກໃຊ້ແອັບໃດຕັດຕໍ່? ສ່ວນຫຼາຍແລ້ວຈະໃຊ້ເປັນແອັບຂາວເນາະທຸກຄົນເນາະ. ແອັບຂາວ. ສາວນິດຫັ້ນບໍ່ຖະໜັດເນາະ ແອັບຂາວ ໜຶ່ງມາກໍແບບບໍ່ຄ່ອຍຫຼິ້ນເລີຍເນາະ. ສ່ວນຫຼາຍສາວນິດຈະຕັດຕໍ່ໃນແອັບສີບົວໆ. ເອົາ ສີບົວ ສີຊົມພູ. ສາວນິດຕັດຕໍ່ໃນແອັບສີຊົມພູເນາະ ເພາະວ່າສາວນິດກະ ຄັນຊິເວົ້າໃນແອັບຂາວເຮົາກະບໍ່ລຶ້ງ ມັນບໍ່ເຄີຍເຮັດເນາະ ບໍ່ເຄີຍຕັດຕໍ່. ກະເຄີຍຢູ່ແຕ່ກ່ອນ ແຕ່ຮູ້ສຶກວ່າມັນ ຫຼືວ່າມັນເປັນຍ້ອນແບບວ່າເຮົາບໍ່ລຶ້ງແດ່ບໍ່ ຫຼືມັນເລີຍແບບເຮົາບໍ່ຊິນ ເຮົາບໍ່ເກັ່ງວ່າຊັ້ນຊະ ເຮົາບໍ່ໄດ້ທາງນັ້ນນະ ກໍເລີຍປ່ຽນເປັນແອັບສີບົວ. ບັດຮູບໜ້າປົກຫັ້ນເດ? ສຳລັບຮູບໜ້າປົກກະໃນແອັບສີບົວຄືກັນ. ບໍ່ ແບບວ່າເຮົາຢາກຕັດຕໍ່ ແບບວ່າເຮົາຊິເຂົ້າໄປເອົາຢູ່ໃສ ໂຕວ່າກາໂລໂກ້ມັນອີ່ຫຍັງຫັ້ນນະ. ອໍ ກູເກີນ. ກູເກີນເນາະ ໄປພິມເອົາໂລດ. ຕົວຢ່າງວ່າຢາກໄດ້ໂລໂກ້ຂອງຫຍັງກໍໄປພິມເອົາໂລດເນາະ. ດາວໂຫຼດມາຫວາ? ແມ່ນ. ອັນນີ້ຄັນຊິເວົ້າແລ້ວກໍສອນໝົດເປືອກເນາະ ຫາກແຕ່ວ່າຊິບໍ່ໄດ້ເຮັດຄລິບສອນສຳລັບການຕັດຕໍ່ເດີ ເພາະວ່າຫຍັງ ເພາະວ່າກະຊິມີເນາະ ຊິມີຢູ່ອາຈານທີ່ວ່າເພິ່ນສອນກ່ຽວກັບແອັບຕັດຕໍ່ ຫຼືວ່າຄລິບຕັດຕໍ່ອີ່ຫຍັງນະ ວິທີການຕັດຕໍ່ອີ່ຫຍັງຫັ້ນ ສາວນິດຄິດວ່າອາຈານສອນຢູ່ໃນຊ່ອງຢູທູບກໍໜ້າຈະຫຼາຍເນາະ. ຈັ່ງໃດຖ້າວ່າ FC ທ່ານໃດສົນໃຈກໍເຂົ້າໄປສຶກສາເບິ່ງຢູ່ໃນຊ່ອງຢູທູບຂອງອາຈານທີ່ວ່າສອນກ່ຽວກັບແອັບຕັດຕໍ່ເນາະ. ແຕ່ສຳລັບສາວນິດນະຈະບໍ່ໄດ້ສອນ ເພາະວ່າຫຍັງ ເພາະວ່າເຮົາບໍ່ເກັ່ງຄືເຂົາ ເລີຍບໍ່ກ້າສອນເນາະ. ກະຊິສອນແຕ່ແບບວ່າ ສອນ ແມ່ນ ບອກເພື່ອນແບບວ່າສ່ຳໃດສ່ຳໜຶ່ງຊື່ໆຫັ້ນນະ ສ່ຳທີ່ເຮົາເປັນວ່າຊັ້ນຊະ. ແຕ່ວ່າຄັນເວົ້າເລື່ອງລາຍລະອຽດ ຫຼືວ່າອີ່ຫຍັງແບບໃດຫັ້ນ ກະໜ້າຈະເປັນອາຈານທາງຊ່ອງຢູທູບເນາະ ເພາະວ່ານິດເອງກະຮຽນມາຈາກອາຈານໃນຊ່ອງຢູທູບຄືກັນນະ ການລິເລີ່ມຂອງນິດ. ແຕ່ວ່າອັນນີ້ກະພໍເຂົ້າໃຈວ່າເຄື່ອງມືນັ້ນມັນໃຊ້ເຮັດອີ່ຫຍັງແບບໃດ ກະພໍເຂົ້າໃຈໜ້ອຍໜຶ່ງຊື່ໆເດີ FC. ກະມີແຕ່ສາວນິດຊິບໍ່ໄດ້ເຮັດຄລິບສອນແບບນັ້ນເນາະ ກະມີແຕ່ນີ້ແຫຼະ ກະຊິມາເຮັດຄລິບແນະນຳ ຫຼືວ່າໃຫ້ທິດທາງໃຫ້ແກ່ເພື່ອນເນາະ ໃຫ້ແກ່ຢູທູບເບີມືໃໝ່. ຈັ່ງໃດກໍສູ້ໆເນາະ. ສຳລັບຄລິບນີ້ ຄັນວ່າເຮັດຄລິບກໍກ່ຽວກັບວິຖີຊີວິດ ຫຼືວ່າການແຕ່ງຢູ່ຄົວກິນເນາະ ເອົາທີ່ແບບງ່າຍໆກ່ອນ. ຖ້າວ່າມີເວລາກໍຈັ່ງຊິໄປຫາເຮັດຄລິບທາງອື່ນແມ່ນບໍ່? ແມ່ນ. ມີເວລາກໍຢາກອັດຄລິບນຳສາວນິດ ແລະ ຢາກເຮັດຄລິບນຳສາວນິດເນາະ. ໄດ້ຄືກັນເນາະ ມີເວລາຢາກໄປຫາ ຢາກໄປຫາ ກໍຊິມີໄລຟ໌ສົດແດ່ ຈັ່ງໃດກໍຝາກເນາະ ຝາກຕິດຕາມ. ຈັ່ງໃດເນາະ ສາວນິດກໍຢາກຝາກ FC ໝົດສູ່ຜູ້ສູ່ຄົນເນາະ ເຂົ້າໄປຕິດຕາມຊ່ອງຂອງສຸກສາວລາວໃຕ້ ຢູ່ໃນເຂດເທດສະບານແຂວງເຊກອງແດ່ເດີ ແລ້ວກະເຂົ້າໃຫ້ກຳລັງໃຈເພິ່ນແດ່ເນາະ. ຝາກ FC ຂອງສາວນິດໝົດສູ່ຄົນເນາະ ໄປສ່ອງເບິ່ງຊ່ອງເພິ່ນແດ່ ເພິ່ນເຮັດຄລິບກ່ຽວກັບອີ່ຫຍັງເນາະ. ອັນນີ້ເຮົາກະສຳລັບການໂປຣໂມດ ກໍສ່ຳວ່າໂປຣໂມດເນາະ ກໍສ່ຳວ່ານິດມາໂປຣໂມດເພື່ອນເນາະ ມື້ນີ້ກໍສ່ຳວ່າກໍມາໂປຣໂມດກັນ ມາຊ່ວຍກັນວ່າຊັ້ນຊະ. ເພາະວ່າເຮົາກໍເປັນກັນລະຍານະມິດເນາະ ກໍສ່ຳວ່າມາໂປຣໂມດກັນ. ຈັ່ງໃດກໍຝາກ FC ທຸກຄົນເນາະ ມາ ຊ່ວຍມາຕິດຕາມຊ່ອງສາວສຸກແດ່ ແລ້ວກະຝາກເປັນກຳລັງໃຈໃຫ້ເພິ່ນແດ່ເນາະ. ແລ້ວສຳລັບອັນນີ້ກະນິດເອງກະມາແນະນຳ ຫຼືວ່າມາໂປຣໂມດແກ່ FC ເນາະ, ຢາກໃຫ້ FC ຮັບຮູ້ວ່ານິດມີເພື່ອນທີ່ວ່າເຮັດຢູທູບເຊັ່ນກັນຫັ້ນນະ. ແຕ່ວ່າເລື່ອງຕິດຕາມຫຼືບໍ່ຕິດຕາມ ອັນນີ້ນິດເອງກະບໍ່ສາມາດບັງຄັບຈິດໃຈຂອງ FC ໄດ້ເນາະ. ອັນນີ້ມີແຕ່ວ່າຊ່ວຍໂປຣໂມດໄດ້ຢູ່ ແຕ່ວ່າ FC ຊິຕິດຕາມຫຼືບໍ່ຕິດຕາມ ອັນນີ້ກໍຂຶ້ນກັບຈິດໃຈຂອງ FC ເນາະ. ອັນນີ້ເຮົາກໍບັງຄັບຈິດໃຈຂອງ FC ບໍ່ໄດ້. ແມ່ນ ກໍມີແຕ່ມາແນະນຳທິດທາງ ແລ້ວກໍມາໂປຣໂມດເນາະ, ສ່ຳວ່າມາໂປຣໂມດເພື່ອນເນາະ. ຈັ່ງໃດກໍຝາກ FC ຂອງສາວນິດເໝິດສູ່ຜູ້ສູ່ຄົນເນາະ ໄປຕິດຕາມຊ່ອງຂອງສາວສຸກແດ່ເດີ. ແລ້ວສາວນິດຊິຝາກຊ່ອງໄວ້ຢູ່ໃຕ້ ຢູ່ໃນຄລິບຂອງສາວນິດເນາະ. ຈັ່ງໃດກໍຝາກໄປຄົ້ນຫາ ຫຼືວ່າໄປຕິດຕາມຊ່ອງເພິ່ນແດ່. ແລ້ວກໍບາງທີກໍເຮົາຊິ ຖ້າວ່າເຮົາມີເວລາ ຫຼືວ່າມີໂອກາດເນາະ ໄດ້ມາຫາກັນ ເຮົາກໍຊິມີການໄລຟ໌ສົດ ຫຼືວ່າເຮັດຄລິບອີ່ຫຍັງນຳກັນເນາະ. ໂດຍ ເພາະວ່ານິດເອງກໍເຮັດຢູທູບຄົນດຽວນະທຸກຄົນ ເຮັດຢູທູບຄົນດຽວເນາະ ກໍຢາກມີໝູ່ມີເພື່ອນແດ່ຫັ້ນນະ. ຖ້າວ່າ FC ຖາມຫາເນາະ ນິດກໍໄປຕາມຄຳຂໍຂອງ FC ແຕ່ວ່ານີ້ຫັ້ນ FC ກໍຍັງ ໜ້າຈະຍັງບໍ່ທັນຮູ້ສາວສຸກເນາະ, ສາວສຸກເພື່ອນຂອງນິດທີ່ວ່າເຮັດຊ່ອງຢູທູບນຳກັນ. ຖ້າວ່າ FC ຖາມຫາໃນເບື້ອງໜ້າ ບາງທີນິດກໍຊິໄປຫາເນາະ ໄປຫາເຊັ່ນເກົ່າເຊັ່ນເຄີຍ. ເອົາ ແລ້ວສຳລັບຄລິບນີ້ເນາະ ສາວນິດກັບສາວສຸກກໍຊິບໍ່ມີຫຍັງຫຼາຍເດີ FC ກໍຊິມີການ ຢ່າງທີ່ເຫັນເນາະ ບອກສອນກັນ ໃຫ້ແນະນຳວິທີການ ຫຼືວ່າແນະນຳທິດທາງເຊິ່ງກັນແລະກັນ. ສຳລັບຄວາມຮູ້ ຫຼືວ່າທິດທາງອີ່ຫຍັງຫັ້ນນະເນາະ ສາວນິດກະ ເຮົາກະສອນກັນ ຄັນຊິວ່າແລ້ວກະໝົດເປືອກສຳລັບສາວນິດເນາະ. ແຕ່ວ່າຖ້າວ່າມັນຂາດຕົກບົກຜ່ອງບ່ອນໃດ ມັນບໍ່ລະອຽດວ່າຊັ້ນຊະ. ຄັນວ່າຕົວຢ່າງວ່າສາວນິດເນາະ ມີຄວາມຮູ້ສ່ຳນີ້ ສາວນິດກະບອກສາວສຸກສ່ຳນີ້. ແຕ່ຖ້າວ່າ FC ຄິດວ່າ ອໍ ສາວນິດບອກສາວສຸກນີ້ຍັງບໍ່ຄົບໃດ ຫຼືຍັງບໍ່ລະອຽດອ່ອນ ຫຼືແບບໃດ ອັນນີ້ສາວນິດກະກາບຂໍໂທດຂໍອະໄພເດີ. ເພາະວ່າສາວນິດເອງກະມີຄວາມຮູ້ມາສ່ຳນີ້ເນາະ. ຖ້າວ່າມີອີ່ຫຍັງຕຳໜິຕິຊົມ ຫຼືບ່ອນໃດບໍ່ຄັກບໍ່ແນ່ເນາະ ບໍ່ຖືກບໍ່ຕ້ອງ FC ກະສາມາດຄອມເມັນບອກສາວນິດກັບສາວສຸກໄດ້ເດີເນາະ. ແມ່ນໆ ບອກສາວນິດເພີ່ມເຕີມກໍໄດ້ເນາະ. ຖ້າວ່າຜິດພາດປະການໃດ ສາວນິດກະກາບຂໍໂທດຂໍອະໄພເນາະ. ແລ້ວສາວນິດກະຊິພະຍາຍາມເນາະ ເອົາຄວາມຄິດເຫັນ ຫຼືວ່າວິທີການຂອງ FC ຫຼືວ່າຜູ້ທີ່ວ່າຮັບຊົມຄລິບຂອງສາວນິດຢູ່ຕອນນີ້ເນາະ ເພິ່ນມີຄວາມຮູ້ ແລ້ວກະມີວິທີການອີ່ຫຍັງແບບແນວໃດ ຢາກແນະນຳ ຫຼືວ່າຢາກບອກສອນຕື່ມຈັ່ງໃດ ກະສາມາດຄອມເມັນແນະນຳກັນໄດ້ເດີ. ເພາະວ່ານິດເອງກະຊິຄ່ອຍພະຍາຍາມປັບປ່ຽນເນາະ ພະຍາຍາມປັບປ່ຽນ ເພື່ອໃຫ້ຄລິບຂອງເຮົາອອກມາໄດ້ດີເນາະ. ແມ່ນ ເພື່ອໃຫ້ຄລິບຂອງເຮົາອອກມາໄດ້ດີ ແລ້ວກະຢາກເຮັດທຸກຢ່າງໃຫ້ດີ ແລ້ວກະດີທີ່ສຸດຫັ້ນແຫຼະ ເຕັມທີ່ເນາະ. ຢາກເຮັດທຸກຢ່າງໃຫ້ເຕັມທີ່ ແລ້ວກະດີທີ່ສຸດ. ກະຄ່ອຍຮຽນຮູ້ກັນໄປເນາະ. ສາວນິດເອງກະມີຄວາມຮູ້ບໍ່ຫຼາຍ ກະຢ່າງທີ່ FC ໄດ້ຮູ້ໄດ້ນຳກັນຫັ້ນແຫຼະ. ບາງທີຄຳເວົ້າຄຳວ່າຂອງເຮົາກະຍັງບໍ່ທັນຄັກບໍ່ທັນແນ່ຫັ້ນນະ. ນິດເອງກະບາງຄັ້ງກະເວົ້າເກີະໆກະໆເນາະ ເວົ້າບໍ່ສອດຄ່ອງ. ໂອເຄ ສຳລັບມື້ນີ້ເນາະ ສາວສຸກກະຢາກຂອບໃຈເນາະ ທາງສາວນິດທີ່ວ່າເພິ່ນມາແບ່ງປັນຄວາມຮູ້ໃຫ້ທາງສາວສຸກເນາະ ກ່ຽວກັບແນວທາງການເຮັດຊ່ອງໃນຢູທູບເນາະ ການລົງຄລິບອີ່ຫຍັງຕ່າງໆເນາະທຸກຄົນເນາະ ແລ້ວກະສອນ ແບບວ່າບອກສອນອັນແນວທາງຕ່າງໆເນາະ ໃນການສ້າງຊ່ອງໃຫ້ໄປແບບແນວທາງແບບໃດ ໃຫ້ມີຄວາມຂະຫຍັນອົດທົນ ໃຫ້ລົງຄລິບສະໝ່ຳສະເໝີເນາະ. ສາວສຸກກໍຄືຈະເອົາອັນຄຳບອກຄຳສອນ ຫຼືວ່າແນວທາງເພິ່ນເນາະ ທີ່ເພິ່ນແນະນຳມາ ມາປັບໃຊ້ເຂົ້າໃນຊ່ອງເນາະ. ມື້ນີ້ກໍຂອບອົກຂອບໃຈເນາະ ໝູ່ເພື່ອນເນາະ ຫຼືວ່າສ່ຽວຮັກສ່ຽວແພງແຫຼະ ທີ່ວ່າມາຫາມາຢາມທຸກຄົນ. ທັງທີ່ສາວສຸກເອງກໍບໍ່ມີຫຍັງໃຫ້ເນາະ ກໍຄືມີແຕ່ນ້ຳຈອກໜຶ່ງທຸກຄົນ. ອັນເປັນຈັ່ງໃດກໍແມ່ນຂອບໃຈເພື່ອນຫຼາຍໆເດີ ເພື່ອນທີ່ແບບວ່າທຸກສຸກຢູ່ນຳກັນ ບໍ່ເຄີຍຖິ້ມກັນຫັ້ນນະທຸກຄົນ. ແມ່ນ ຂອບໃຈເພິ່ນຫຼາຍໆເນາະ. ໂດຍ ຂອບໃຈຈາກໃຈອີ່ຫຼີເດ້ທຸກຄົນ ແລ້ວກະຂອບໃຈອັນ FC ທຸກຄົນນຳເນາະ FC ຂອງສາວນິດທຸກຄົນເນາະ ທີ່ວ່າຕິດຕາມ ແລະ ຮັບຊົມເພິ່ນເນາະ. ຂອບໃຈຫຼາຍໆເດີທຸກຄົນ. ເປັນຈັ່ງໃດກໍຝາກຕິດຕາມພວກເຮົາສອງຄົນແດ່ເດີ. ຂອບໃຈຫຼາຍໆເດີ. ກະຊິບໍ່ມີຫຍັງຫຼາຍເນາະ ສຳລັບຄລິບນີ້ ສາວນິດກັບສາວສຸກກະຊິໄດ້ຂໍໂຕຈົບໄປພຽງເທົ່ານີ້. ຫວັງວ່າຄລິບນີ້ຊິມີປະໂຫຍດ ແລະກະມີສາລະຕໍ່ FC ໝົດສູ່ຜູ້ສູ່ຄົນ. ແລ້ວພໍ້ກັນໃໝ່ໃນຄລິບຕໍ່ໄປເດີ.